ກາບທັກທາຍສະບາຍດີ, ນີ້ຄືບັນຍາກາດຍາມແລງ ຢູ່ໄຮ່ຢູ່ນາ ເຮັດນາແລງ ເຂົ້າກໍງາມ ບໍ່ໄດ້ດຳເອົາໄດ໋ພີ່ນ້ອງເອີຍ ຫວ່ານເອົາ. ໂລຊິ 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 ຂຶ້ນມາພີ້ ມາເບິ່ງບັນຍາກາດຢູ່ໄຮ່ຢູ່ນາ ມີສວນເຂົ້າໂພດຫວານ. ອັນນີ້ຄືນ້ຳໜອງ ເອົານ້ຳນີ້ແຫຼະມາດູດໃສ່ໃນໄຮ່ນາ ໄຮ່ນາບັກໃຫຍ່. ບາງມື້ກໍແດດແຮງ ຈັກໜ້ອຍກໍດູດເດ້ນີ້. ຢູ່ໄຮ່ຢູ່ນາ ຊີວິດກໍປະມານນີ້ແຫຼະ ບໍ່ໄດ້ມີຫຍັງຫຼາຍ. ຢູ່ສວນ ຊີວິດພໍພຽງ ພໍຢູ່ພໍກິນ. ນີ້ກໍຄືສວນໝາກກະໂພດ ກຳລັງໝາກ ກຳລັງໝາກແລ້ວ ໝາກກໍກຳລັງພໍດີ ຍັງບໍ່ທັນໄດ້ກິນແຊບດອກ ໝາກເມັດນ້ອຍໆ. ນີ້ຄືໝາກອຶນີ້ ໂດຍບໍ່ໄດ້ໃສ່ຝຸ່ນ ໃສ່ຂີ້ງອກຂີ້ງົວ ບໍ່ໄດ້ໃສ່ພວກສານເຄມີຫຼາຍ ປູກຕາມທຳມະຊາດ. ສ່ວນຫຼາຍເຂົາເຈົ້າຈະເອົາແຕ່ຂີ້ງົວມາໃສ່ ຍາມແລ້ງກໍດູດນ້ຳໃສ່ໄປຫຼາຍໆ. ໝາກກຳລັງໃຫຍ່ເດ້ ໝາກເຂົ້າໂພດ. ບັນຍາກາດຍາມແລງສຸດຍອດ ຊີວິດຢູ່ໄຮ່ຢູ່ນາ ຊີວິດພໍພຽງ ຢູ່ກັບຄອບຄົວ ນີ້ແຫຼະເຂົາວ່າ ຊິຢູ່ໃສ ຊິໄປຢູ່ໃສ ຢູ່ໃສກໍບໍ່ຄືບ້ານເຮົາ. ຢູ່ບ້ານເຮົາຫາກິນງ່າຍ ຢູ່ສະບາຍ ມີປ້າມີນ້ອງ ຢາກດຳນາກໍໄດ້ ຂໍພຽງວ່າມີນ້ຳໜອງຫຼາຍໆ. ບັນຍາກາດຍາມແລງກໍຊິປະມານນີ້ແຫຼະ. ຝາກກົດໄລກົດຕິດຕາມນີ້ເດີ ເພື່ອນພີ່ນ້ອງທາງຢູທູບເບີ ຊ່ວຍໆກັນຕິດຕາມນີ້ເດີ.